ຕອນນີ້ຕາກ້ອງຍ້າຍເຄື່ອງຂອງມາຢູ່ຮຽບຮ້ອຍແລ້ວພີ່ນ້ອງເອີຍ. ມາຢູ່ນຳແລ້ວເນາະ. ໄປເອົາມື້ວານເນາະພີ່ນ້ອງ. ຄືນໜຶ່ງແລ້ວມາຢູ່ນຳເຮົາ. ກະຊິຖາມຄວາມຮູ້ສຶກຂອງເພິ່ນເນາະ ເປັນແນວໃດ ຮູ້ສຶກແນວໃດມາຢູ່? ຮູ້ສຶກດີເນາະ. ມີຄວາມສຸກເນາະ ມາຢູ່ນຳເພິ່ນເນາະ. ແຈ້ງ FC ສູ່ຜູ້ສູ່ຄົນຟັງນຳກັນເນາະ ແລ້ວກໍຕິດຕາມໄປນຳກັນ. ມ່ວນຢູ່ບໍ່? ມາຢູ່ມ່ວນບໍ່? ມ່ວນເນາະ. ມີຄວາມສຸກເນາະ. ແລ້ວກະສະບາຍດີພີ່ນ້ອງ ສະບາຍດີ FC ສູ່ຜູ້ສູ່ຄົນເດີ. ມື້ນີ້ເປີດພາບຕອນເຊົ້າໆເນາະພີ່ນ້ອງເນາະ. ຖ່າຍບັນຍາກາດໃຫ້ພີ່ນ້ອງເບິ່ງ. ຕາເວັນກຳລັງຂຶ້ນພີ່ນ້ອງເອີຍ. ຖ່າຍບັນຍາກາດໃຫ້ພີ່ນ້ອງເບິ່ງ ຢູ່ເຮືອນນ້ອຍຂ້ອຍຮັກຄືເກົ່າ. ເຮືອນຫຼັງນ້ອຍທີ່ແສນອົບອຸ່ນເພິ່ນວ່າ. ມື້ນີ້ບ່າວພວງເປີດກ້ອງເອງເດີພີ່ນ້ອງເອີຍ ເພາະວ່າຕາກ້ອງກັບມາຢູ່ເຮືອນບ່າວພວງຮຽບຮ້ອຍແລ້ວ. ນີ້ ໂອ້ ເຮັດຫຍັງຫະ? ຖ່າຍຄລິບອີກແລ້ວ. ຖ່າຍຄລິບ. ສະບາຍດີພີ່ນ້ອງ ມາແຕ່ເກັບຊີເວີເນາະ. ໂອ້ ກຳລັງສວຍໜ້າເນາະ ບໍ່ທັນແຕ່ງໜ້າຊ້ຳນະ. ບໍ່ທັນແຕ່ງ ສົດໆຮ້ອນໆນີ້ແຫຼະຈັ່ງງາມ. ໂອ້ ວ່າພວກ ຊິເຮັດຫຍັງກິນ? ເດີພີ່ນ້ອງ ຊິເຮັດຫຍັງກິນ? ຊິຈືດຊີເວີເນາະ. ໂອ້ ຈືດເອົາເນາະ ຂົ້ວເອົາ. ໂອ້ ຂົ້ວເອົາກໍໄດ້. ລູກເພິ່ນກໍຕິດແທ້ໆໄດ໋ພີ່ນ້ອງ ໄປໃສກໍໄປນຳ. ໄດ້ແມ່ ສວຍໜ້າຍັງໄປນຳເນາະ. ໄດ້ແມ່ຄົນໃໝ່ເດ້. ສະບາຍດີແນ່ນາງ ສະບາຍດີໄວ້. ສະບາຍດີກ້ອງເບິ່ງຫະ. ແອບມາເປີດກ້ອງຜູ້ດຽວເດີ ບ່າວພວງນີ້ເດີ. ມື້ນີ້ຂໍອະນຸຍາດເປີດກ້ອງເດີພີ່ນ້ອງເອີຍ. ນາງ ສະບາຍດີແນ່ ມີ ໂອ້ຍ ດຶງຂຶ້ນແດ່ຕິ ສົ່ງຫັ້ນ ດຶງຂຶ້ນ ຊິຫຼຸດແລ້ວ. ໂອ້ ບັນຍາກາດຍາມເຊົ້າພີ່ນ້ອງເອີຍ. ຂໍອະນຸຍາດເປີດກ້ອງເດີພີ່ນ້ອງເດີ. ກາບທັກທາຍສະບາຍດີ FC ເບິດສູ່ຜູ້ສູ່ຄົນເນາະ ບໍ່ວ່າຈະເປັນ FC ທາງຝັ່ງໄທຝັ່ງລາວ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຂອງພວກເຮົາຄືເກົ່າ. ຢ່າຟ້າວເບື່ອກັນເດີພີ່ນ້ອງ ເພາະວ່າມື້ນີ້ມີຂ່າວດີມາບອກອີກ ໃຫ້ FC ຮັບຮູ້ນຳກັນເນາະ ວ່າຈະເປັນເລື່ອງຫຍັງ ໄປຕິດຕາມຮັບຊົມນຳກັນເດີພີ່ນ້ອງ. ມື້ນີ້ເປີດພາບບັນຍາກາດມາເນາະ ກາບທັກທາຍສະບາຍດີ. ເອົາ ມື້ນີ້ຊິບອກຂ່າວດີໃຫ້ FC ຟັງອີກ ເປັນຂັ້ນເປັນຂັ້ນເນາະ. ສະບາຍດີແນ່ນາງ ລູກສາວ ດີ ດີ ມາ ມາພີ້ໄວ້ ສະບາຍດີກ້ອງໄວ້ ສະບາຍດີກ້ອງແນ່ ດີເບິ່ງຫັ້ນ ຢ່າຈັບງ່ອງ ຢ່າຫຼິ້ນ ຢ່າຫຼິ້ນງ່ອງຫັ້ນ ນາງ ນາງ ສະບາຍດີເບິ່ງ ເອົາ ນົບ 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 ນົບງາມໆ ສະບາຍດີປ້າລຸງໄວ້ ຊິໄປຖ່າຍບັນຍາກາດເຮືອນຄົວໃຫ້ເບິ່ງພີ່ນ້ອງເອີຍ. ມື້ນີ້ມີແມ່ຄົວຄົນໃໝ່ມາເຮັດກິນ. ໂອ້ ໄກ່ຂຶ້ນເຮືອນລະ ໄກ່ຫຼາຍເນາະ. ຕົ້ມໄກ່ແລ້ວນີ້ ເຮືອນກໍຊິຮົກໆໜ້ອຍເດີພີ່ນ້ອງເນາະ. ລ້າງຖ້ວຍລ້າງບ່ວງແລ້ວບັດນີ້. ໂອ້ ບ່າວພວງນີ້ບໍ່ລ້າງເນາະ ຕື່ນສວຍເນາະ ເຊົ້ານີ້ເນາະ. ບ່າວພວງຈັດໜັກໂພດ. ຫັ້ນ ອີນາງໄຫ້ນະ. ໄປເບິ່ງເພິ່ນກ່ອນພີ່ນ້ອງເອີຍ. ລອງໄວ້ກໍໄດ້. ລ້າງຖ້ວຍກັນເນາະພີ່ນ້ອງ. ເປັນຫຍັງນາງ? ເພິ່ນໄປເອົາລູກຄືນແລ້ວເນາະ. ໂອ້ ນ້ຳກໍເຢັນແທ້ໆ ໜາວເລີຍເນາະທາງນີ້ເນາະພີ່ນ້ອງ. ທາງນັ້ນເດ້ ໜາວຄືກັນບໍ່ທຸກຄົນ? ທາງນີ້ນີ້ໜາວຈ່ອຍໆເດ້. ໄປ ໄປໂລດ. ຂໍອະນຸຍາດຈັບກ້ອງອີກເທື່ອໜຶ່ງ. ສະບາຍດີ. ໄປໃສ? ສະບາຍດີກ້ອງເບິ່ງ ສະບາຍດີປ້າລຸງເບິ່ງຫະ. ຢາກຂຶ້ນ. ມື້ນີ້ມາອັບເດດ ຊີວິດປະຈຳວັນບໍ່? ຊີວິດປະຈຳວັນເນາະ ຕອນເຊົ້າເນາະ. ຊີວິດຄູ່ໃໝ່ບໍ່? ໂອ້ຍ ໂອ້ ໄກ່ນີ້. ໄກ່ຫຼາຍແທ້ໆເດີ. ອ້າວ ເພິ່ນເຮັດຫຍັງບາດນີ້? ລ້າງຖ້ວຍລ້າງບ່ວງ ແລ້ວກະໜຶ້ງເຂົ້າເນາະພີ່ນ້ອງເອີຍ. ເຂົ້າບໍ່ທັນສຸກ ຊິແຕ່ງກິນ. ໄປໃສລະມື້ນີ້? ຊິພາຂ້ອຍໄປໃສ? ມີແລ້ວອະ. ນີ້ ລ້າງຖ້ວຍລ້າງບ່ວງ ແມ່ຄົວຄົນໃໝ່ເດ້ນີ້ເດ້. ໂອ້ ໄກ່ນີ້ ຊຶບ ອ້າວ ອັນນີ້ແຫຼະ ເດີ ແມ່ຄົວຄົນໃໝ່ຕ້ອງດຸຕ້ອງໝັ່ນແລ້ວເວົ້າ. ທົດສອບບໍ່ນີ້? ຢູ່ດີບໍ່ມັກເນາະ ຢາກມາຢູ່ນຳບ່າວພວງກໍຕ້ອງ ດຸໝັ່ນບໍ່? ດຸໝັ່ນຫັ້ນແຫຼະ. ໂອ້ຍເນາະ. ລ້າງຊອຍນີ້ຕິແຫຼະ. ແຕ່ກໍດີຄືກັນ ມາລ້າງຖ້ວຍລ້າງບ່ວງ ມາເຮັດຢູ່ເຮັດກິນ. ມີຄົນຊ່ອຍເນາະ. ຊ່ວຍກັນສ້າງ ຊ່ວຍກັນ ຊ່ວຍກັນຫາເດີ ເຮັດຈັ່ງໃດເນາະ. ວ່າ ທຳອິດກະເຮົາຢູ່ຜູ້ດຽວກະນີ້ແຫຼະ ລ້າງເອງແຫຼະ ເຮັດຫຍັງກະເຮັດເອງ ໜຶ້ງເຂົ້າໜຶ້ງນ້ຳ ລ້າງຖ້ວຍລ້າງບ່ວງເຮັດເອງເບິດ. ບາດນີ້ແຫຼະສະບາຍແລ້ວພີ່ນ້ອງເອີຍ. ຂ້ອຍວ່າບັດນີ້ ເອົາ ໃຫ້ຕາກ້ອງ ໃຫ້ຕາກ້ອງມາຢູ່ນຳກະໃຫ້ເພິ່ນລ້າງແຫຼະເນາະ. ເຮັດຫຍັງແຫຼະ ເຮັດຫຍັງແຫຼະ. ນີ້ແຫຼະບັນຍາກາດພີ່ນ້ອງເອີຍ ເຮືອນຄົວເຮົາ. ນາງ ເຮັດຫຍັງອະ? ລູກກະດື້ເດີ. ເບິ່ງ ເບິ່ງ ເບິ່ງ. ອ້າວ ໜຶ້ງເຂົ້າບໍ່ທັນແລ້ວ. ຈັກໜ່ອຍໄປນັ່ງເວົ້າກັນຄາວໜຶ່ງ. ຈັກໜ່ອຍນັ່ງລົງ. ດຸອີ່ຫຼີຕາກ້ອງມື້ນີ້. ໂອ້ ເພື່ອໄກ່ພີ່ນ້ອງເອີຍ. ດຸເນາະ. ອ້າວ ເກືອໄກ່ບາດນີ້. ຈັກໜ່ອຍຊິຖາມ ໂອ້ ຄວາມຮູ້ສຶກເພິ່ນເນາະ. ມັນຄັນ ເອົານີ້ ນັ່ງ ນັ່ງ. ເພິ່ນຍັງເກືອໄກ່ພີ່ນ້ອງເອີຍ. ດຸໝັ່ນຈັ່ງຊີ້ແຫຼະ ມັນຈັ່ງຊິຢູ່ນຳກັນດົນໆ ເດີ. ໂອ້ ເນາະ ຄົນດຸແລ້ວຂ້ອຍຫັ້ນ. ບອກແລ້ວດຸມາແຕ່ໃດຍັງວ່າບໍ່ເອົາ ເອົາ ຄັນເອົາອັນນີ້ແຫຼະ. ໂອ້ ເບິ່ງ. ແນວໃດແນວນີ້ບໍ່? ມາເພິ່ນຊິແຈ້ງຂ່າວດີໃຫ້ພີ່ນ້ອງ FC ສູ່ຜູ້ສູ່ຄົນໄດ້ຮັບຮູ້ຮັບຊາບນຳກັນ. ໄກ່ບ່າວພວງກະຊິເຫຼືອສ່ຳນີ້ເອງພີ່ນ້ອງເອີຍ ເພາະວ່າ ໂອ້ ຄັນເດ້ນະ ໄກ່ຊຸມໃຫຍ່ຫັ້ນເນາະ ໂຈນລັກ ພີ່ນ້ອງເອີຍ. ເຫຼືອແຕ່ສອງສາມໂຕ ຄັນ ຄັນ ຄັນ. ເຂົາລັກໄປກິນເບິດໄກ່ຂ້ອຍ ເຫຼືອແຕ່ໄກ່ນ້ອຍພີ່ນ້ອງເອີຍ. ໂອ້ ໃສ່ຫຼາຍໂພດນ້ຳ. ນີ້ຊິຄົນເດີ. ພໍດີເນາະ. ຢູ່ກັບລູກສາວເພິ່ນມື້ນີ້. ໂອ້ ຈັ່ງນັ້ນໄກ່ຕອດເຈົ້າເລີຍ. ໄກ່ບ່າວພວງມີແຕ່ໂຕໃຫຍ່ບັກໃຫຍ່ເສຍ ໂຈນລັກ. ຄົນລັກບໍ່? ໂອ້ ຄົນລັກ ເຈົ້າວ່າມື້ນັ້ນຫັ້ນບໍ່? ບໍ່ແມ່ນອີກ. ມື້ໃດນີ້? ມື້ນີ້ນະ ມື້ປະມານໝ່ອງ 10 20 ວັນ 10 ວັນ. ມັນມາຢູ່ນີ້ໄວ້ ມັນຊິຄັນ. ເສຍເບິດພີ່ນ້ອງເອີຍ. ຍັງເຫຼືອໄກ່ສອງສາມໂຕ. ກໍຊິໄດ້ແຈ້ງໃຫ້ FC ຮູ້ນຳກັນ. ສະບາຍດີເດີ. ແຈ້ງຢູ່ບໍ່ທາງນີ້? ບໍ່ແຈ້ງເດີ ບໍ່ແຈ້ງ. ບໍ່ແຈ້ງບໍ່? ປິດມາເບິ່ງນີ້ ນີ້ ເບິ່ງນີ້ ນີ້. ຕັ້ງກ້ອງໄວ້ຕິ. ຊິຕັ້ງກ້ອງໄວ້ກ່ອນພີ່ນ້ອງເອີຍ. ສະບາຍດີທາງນີ້ ສະບາຍດີທາງນີ້. ຊິຖາມຫຍັງນີ້? ຊິຖາມຄວາມຮູ້ສຶກນີ້ແຫຼະ. ເອົ້າ ໜຶ່ງ ສອງ ສາມ ແອັກຊັນ. ຂໍທັກທາຍສະບາຍດີ FC ເບິດສູ່ຜູ້ສູ່ຄົນອີກເທື່ອໜຶ່ງ. ສະບາຍດີເດີ FC. ມື້ນີ້ໄດ້ຊິແຈ້ງຂ່າວດີອີກພີ່ນ້ອງເອີຍ. ໂອ້ ສະບາຍດີເບິ່ງ ສະບາຍດີເບິ່ງ. ເອີ້ນແມ່ແລ້ວບາດນີ້ເນາະ. ເອີ້ນແມ່ແລ້ວ. ຊິມາຖາມຕາກ້ອງວ່າ ມີຄວາມຮູ້ສຶກແບບໃດເນາະ ທີ່ໄດ້ມາຢູ່ກັບບ່າວພວງ. ຕອນນີ້ຕາກ້ອງຍ້າຍເຄື່ອງຂອງມາຢູ່ຮຽບຮ້ອຍແລ້ວພີ່ນ້ອງເອີຍ. ມາຢູ່ນຳແລ້ວເນາະ. ໄປເອົາມື້ວານເນາະພີ່ນ້ອງ. ຄືນໜຶ່ງແລ້ວມາຢູ່ນຳເຮົາ. ກະຊິຖາມຄວາມຮູ້ສຶກຂອງເພິ່ນເນາະ ເປັນແນວໃດ ຮູ້ສຶກແນວໃດມາຢູ່? ຮູ້ສຶກດີເນາະ. ມີຄວາມສຸກເນາະ ມາຢູ່ນຳເພິ່ນເນາະ. ແຈ້ງ FC ສູ່ຜູ້ສູ່ຄົນຟັງນຳກັນເນາະ ແລ້ວກໍຕິດຕາມໄປນຳກັນ. ມ່ວນຢູ່ບໍ່? ມາຢູ່ນີ້ມ່ວນບໍ່? ມ່ວນເນາະ. ມີຄວາມສຸກເນາະ. ແລ້ວກໍຕ້ອງ ລູກຂ້ອຍກັບຕາກ້ອງພໍດີເປະກັນເລີຍພີ່ນ້ອງເອີຍ ຕິດກັນດີອີ່ຫຼໍ. ລູກເພິ່ນກໍຕິດເນາະ ເບິ່ງພຸ້ນ. ເພິ່ນຊິນແລ້ວເດ້. ໄດ້ແມ່ໃໝ່ແລ້ວບັດນີ້. ຢ່າຖົ່ມນ້ຳລາຍຕິ ຢ່າຖົ່ມນ້ຳລາຍຕິ. ສະບາຍດີເບິ່ງ ສະບາຍດີກ້ອງເບິ່ງຫາ. ມີແຕ່ຊິແຈ້ງ FC ສ່ຳນັ້ນແຫຼະເນາະ ໄດ້ ແຈ້ງສ່ຳນັ້ນ ມາຢູ່ຮຽບຮ້ອຍແລ້ວ ແຕ່ວ່າກໍຖາມຄວາມຮູ້ສຶກຂອງເພິ່ນວ່າ ຮູ້ສຶກດີເນາະ ມີຄວາມສຸກດີເນາະ. ແຕ່ວ່າເພິ່ນຮັບໄດ້ເນາະ ຮັບໄດ້ເບິດທຸກສິ່ງທຸກຢ່າງ. ເພິ່ນມາຢູ່ຮຽບຮ້ອຍແລ້ວພີ່ນ້ອງເອີຍ. ເອົາ ກໍຊິໄດ້ອັບເດດເລື່ອງລາວສ່ຳນີ້ແຫຼະ. ປິດກ້ອງບໍ່ນີ້? ຍັງບໍ່ທັນປິດດອກ. ແຕ່ກະມື້ນີ້ກະຊິພາເພິ່ນ ພາໄປໃສເລີຍ? ອອກສວນ. ອອກສວນບໍ່ນີ້? ອອກສວນແລ້ວອະ. ມາຢູ່ນຳພໍ່ພວງເດ້. ອອກໄປຫຍັງນີ້? ໄປເກັບກາເຟ. ອອກໄປເກັບກາເຟ. ເກັບກາເຟຮັບຈ້າງແລ້ວບັດນີ້. ອາດຊິໄຫວຢູ່ບໍ່? ຕ້ອງລອງເບິ່ງເນາະ. ລອງເບິ່ງເນາະ. ໂອ້ ໃຈນັກສູ້ເນາະພີ່ນ້ອງ. ໄປເກັບກາເຟຊ່ອຍພີ່ນ້ອງເນາະ ພີ່ນ້ອງ. ປ້າບໍ່? ປ້າຫຼືວ່າລູກ? ປ້ານີ້ແຫຼະ. ພໍ່ເຖົ້າແມ່ເຖົ້ານີ້ແຫຼະ. ໄປຊ່ອຍ ແຕ່ວ່າຊິໃຫ້ຕາກ້ອງໄປເກັບນຳມື້ນີ້. ແລ້ວກໍຊິຖ່າຍພາບບັນຍາກາດໃຫ້ພີ່ນ້ອງເບິ່ງ ວ່າເປັນແນວໃດເນາະ. ຄລິບໜ້າເດີພີ່ນ້ອງ ຄລິບໜ້າ ເພາະວ່າຄລິບນີ້ກໍຊິມາແຈ້ງຂ່າວດີໃຫ້ FC ຟັງນີ້ແຫຼະ. ຈົບໄວ້ສ່ຳນີ້. ກໍຊິສ່ຳນີ້ແຫຼະພີ່ນ້ອງເອີຍ. ເຮົາເອງກໍດີໃຈເນາະ ດີໃຈທີ່ໄດ້ແມ່ຄົວຄົນໃໝ່ເນາະ. ເພິ່ນກໍ ຍັງດຸໝັ່ນຢູ່ບໍ່? ຮະ? ດຸໝັ່ນຢູ່ບໍ່? ຕາມເບິ່ງ. ໂອເຄ ໄດ້ແລ້ວສ່ຳນີ້. ໄດ້ບໍ່? ແຕ່ວ່າດົນໆໄປບໍ່ຮູ້ເນາະວ່າຊິເປັນແນວໃດ. ໂອ້ ດົນໄປກໍຄືເກົ່າຫັ້ນແຫຼະ ໃຈຂ້ອຍບໍ່ປ່ຽນແປງດອກ. ດີຊັ້ນ. ຮັກໃຜກໍຮັກຜູ້ນັ້ນ ຮັກດຽວເນາະ. ຈັກໜ້ອຍວ່າຊິດົນໆໄປແລ້ວກໍຊິຖິ້ມບ່າວພວງໄປອີກ. ໂອ້ ບໍ່ໄດ້ ບໍ່ເປັນດອກເນາະ ຊິມາອັນນັ້ນຢູ່ແລ້ວກໍສ້າງໄປນຳກັນເນາະ. ເອົາ ສຳລັບຄລິບນີ້ເນາະພີ່ນ້ອງ ຈົບໄວ້ສ່ຳນີ້ບໍ່? ກໍຊິຈົບໄວ້ສ່ຳນີ້ແຫຼະ. ຝາກ FC ສູ່ຜູ້ສູ່ຄົນເດີ ຊັບພອດເຮົາແດ່ເດີ ສອງຄົນເນາະ ສອງຄົນ ວ່າຊິເປັນແນວໃດເນາະ. ກໍຊິຖ່າຍຄລິບອັບເດດໃຫ້ທຸກຄົນເບິ່ງອີກ ເລື້ອຍໆເນາະ ຖ່າຍລົງເລື້ອຍໆ ພີ່ນ້ອງເອີຍ ຢ່າຟ້າວເບື່ອຟ້າວໜ່າຍກັນເດີພີ່ນ້ອງ ເພາະວ່າຊ່ອງນີ້ກໍເປັນຊ່ອງຂອງເຮົາສອງຄົນແລ້ວ ເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍ. ໃຜຊິເປີດກ້ອງກໍໄດ້ເນາະ ໃຫ້ຕາກ້ອງເປີດກໍໄດ້ ໃຫ້ເຮົາເປີດກໍໄດ້ພີ່ນ້ອງເອີຍ. ຝາກ FC ໄວ້ສ່ຳນັ້ນເດີພີ່ນ້ອງເນາະ. ສະບາຍດີ ບາຍບາຍ. ຂອບໃຈ FC ສູ່ຜູ້ສູ່ຄົນ ໄປ ພໍ້ກັນຄລິບໜ້າພີ່ນ້ອງເອີຍ.